ສະບາຍດີພີ່ນ້ອງ ສະບາຍດີຍາມເຊົ້າໆ ຄືເກົ່າຄືເດີມ ມາຫໍ່ໝາກສີດາໃຫ້ພີ່ນ້ອງເບິ່ງອີກແລ້ວ ລືມຝຣັ່ງເນາະ ຝຣັ່ງກິມຈູຂອງຂ້ອຍເນາະ ເຫັນບໍ່ ເຮົາຈະປາດຖົງສາມຈຸດເພື່ອບໍ່ໃຫ້ນ້ຳຄ້າງເນາະ. ວິທີຫໍ່ ກ່ອນອື່ນໝົດເຮົາກໍຕ້ອງອະນາໄມຈຸກໝາກສີດານີ້ ກົ້ນໝາກສີດານີ້ ອອກໃຫ້ເບິດ ເພາະວ່າບໍ່ຢາກໃຫ້ມີມົດມີເພ້ຍທີ່ວ່າມາລີ້ຊ່ອນຢູ່ນີ້ເນາະ. ວິທີຫໍ່ກໍງ່າຍໆ ພີ່ນ້ອງ ເຮົາກໍຈະອັນນ່າ ເອົາຖົງສວມເຂົ້າເລີຍເນາະ ມັດບາດດຽວເນາະ ເພື່ອວ່າເຮົາຈະເອົາຖົງມາໃສ່ອີກ ຫຼືວ່າເຮົາຊິກ່ຽວສອງລອບຄືເພິ່ນກໍໄດ້ເນາະພີ່ນ້ອງເນາະ ເພື່ອໃຫ້ມັນແໜ້ນ. ນີ້ ເຫັນບໍ່? ແລ້ວຂັ້ນຕອນຫໍ່ໝາກສີດາເນາະ ເພື່ອກັນແມງ ກັນມົດ ກັນໂຕມະແລງວັນທອງມາໄຂ່ໃສ່ເດີພີ່ນ້ອງເດີ. ໂອເຄ ພໍ້ກັນຄລິບໜ້າພີ່ນ້ອງ ບາຍບາຍ.